ຂົາວ່າມຶງທຸກເບິດປາກເຊນະ ເວົ້າພື້ນມຶງຈ່ອຍໆຢູ່ ວ່າມຶງນະຂີ້ທຸກ ອີປອບມຶງ ອີປອບທັງ ມັນແມ່ນຊັ້ນບໍ່? ຄືຊົ່ວຕາຍແທ້ ຕາຍ ແຕ່ກູກໍບໍ່ໄດ້ຂໍເຂົ້າມັນກິນໄດ໋ລະ. ກູກໍຫາກິນເອງ. ເອີເນາະ ແຕ່ກູກໍບໍ່ໄດ້ຊັງມຶງເດ້ເຮີ້ຍ ກູແຄ່ເວົ້າຕາມເຂົາເວົ້າຊື່ໆ ມຶງນະຂີ້ທຸກ ອີຫ່າມຶງ. ແມ່ນຊັ້ນບໍ່? ທຸກ ກູກໍບໍ່ໄດ້ຂໍເຂົ້າມັນກິນລະ ກູກໍຫາກິນເອງ ກູບໍ່ມີຫຍັງ ກູກໍໄປຫາເລາະນຳຜູ້ຊາຍພຸ້ນນະ. ກໍວ່າກໍຮູ້ຢູ່ວ່າມຶງ ກາບສະບາຍດີ FC ຝັ່ງລາວ ແລະ ຝັ່ງໄທເນາະ. ບ່າວສົງສາຍເດຍ ແຕ່ກ່ອນເນາະ ບ່າວສົງສາຍເດຍເຄີຍຮູ້ຈັກກັບບ່າວນ້ອຍເນາະ. ເປັນຫຍັງບ່າວສົງຈຶ່ງບໍ່ຢາກເຮັດຄລິບເນາະ? ກໍຍ້ອນວ່າບໍ່ຢາກຊ້ຳເຕີມກັນ ເປັນໝູ່ກອງກັນເນາະ. ຄລິບນີ້ບ່າວສົງກໍຊິໄດ້ມາເຮັດຄລິບ ມີຄົນຖາມມາວ່າ ມຶງກໍຮູ້ຈັກບັກນ້ອຍເນາະ ປະມານນັ້ນແຫຼະ ປະມານນັ້ນແຫຼະ. ບ່າວສົງເປັນຄົນທີ່ຮູ້ຈັກກັບບ່າວນ້ອຍເນາະ ແມ່ນ ຕັ້ງແຕ່ແລກໆ ບ່າວສົງໄປໄທ ບ່າວນ້ອຍໄດ້ມາຢາມບ່າວສົງສາຍເດຍ ແລ້ວກະມີຄວາມສະໜຸກສະໜານ ມີຄວາມເຮຮາກັນເກີດຂຶ້ນ ແລ້ວກະມີຄວາມຜູກພັນກັນ ມີຄວາມຮັກຄວາມແພງເນາະ. ແລ້ວຂ້ອຍກໍບໍ່ໄດ້ຊັງບ່າວນ້ອຍປາກເຊໃດ ເທົ່າຊຸມື້ນີ້ຂ້ອຍຍັງບໍ່ໄດ້ຊັງລາວ ບໍ່ໄດ້ຊັງ. ກໍເສຍໃຈໜ້ອຍໜຶ່ງທີ່ລາວມາເຮັດກັບຢູທູບເບີລາວແບບນີ້ ຂ້ອຍກໍເສຍໃຈເນາະ ເສຍໃຈໜ້ອຍໜຶ່ງທີ່ລາວອອກມາເຮັດແບບນີ້. ແລ້ວກໍເປັນຫຍັງຈັ່ງຂ້ອຍເສຍໃຈ ຍ້ອນວ່າລາວເຮັດຜິດ ແລ້ວລາວບໍ່ອອກມາຂໍໂທດເນາະ ລາວບໍ່ອອກມາຂໍໂທດທີ່ FC ຫຼາຍໆຄົນເຂົາເອົາລົງຫັ້ນນາ. ລາວກໍຊິເຫັນກັນ ລາວກໍຊິເຫັນ ແຕ່ວ່າຂ້ອຍຢາກໃຫ້ລາວຫັ້ນອອກມາຊີ້ແຈງ ຊີ້ແຈງເລື່ອງທີ່ວ່າ ມັນແມ່ນມູນຄວາມຈິງແທ້ບໍ່ ຫຼືວ່າບໍ່ແມ່ນຫັ້ນນາ. ຂ້ອຍກັບບ່າວນ້ອຍ ແລ້ວກໍບໍ່ໄດ້ໂກດຊັງກັນ ບໍ່ໄດ້ຄຽດໃຫ້ກັນເນາະ. ມີແຕ່ວ່າຂ້ອຍຊິອອກມາເວົ້າເລື່ອງທີ່ວ່າ ຂ້ອຍຍັງຮັກລາວຢູ່ເນາະ ຂ້ອຍຍັງຮັກລາວຢູ່ ແລະ ຂ້ອຍກໍຍັງຢາກໄປຫາລາວຢູ່ອີກ ປະມານນັ້ນເນາະ. ແຕ່ວ່າລາວດຽວນີ້ຈັກລາວໄປທາງໃດ ເຫັນແຕ່ຄລິບລ່າສຸດລາວເດີນທາງໄປປະເທດໄທແລ້ວເນາະ ແລ້ວກະມີການແຈ້ງຈັບກັນເກີດຂຶ້ນ. ອັນນີ້ຂ້ອຍກະແຊໄປ ແຊເພື່ອຫຍັງ? ແຊເພື່ອໃຫ້ລາວຮູ້ເນາະ ແຊເພື່ອໃຫ້ລາວຮູ້ຊື່ໆ. ແຕ່ວ່າລາວກະເຫັນນັ້ນແຫຼະເນາະ ເພາະວ່າຢູທູບເບີລາວຢູ່ໄທນີ້ກະເປັນໝູ່ກັບລາວນີ້ຫຼາຍຄົນ. ບາງຄົນກໍວ່າລາວນີ້ເປັນຄົນທີ່ເວົ້າໃຫຍ່ໃສ່ໂຕ ປະມານນັ້ນເນາະ. ທີ່ຈິງແລ້ວອັນນີ້ຂ້ອຍກໍບໍ່ຮູ້ເລີຍເດີ ຂ້ອຍກໍບໍ່ຮູ້ເລີຍ. ຕັ້ງແຕ່ວ່າຂ້ອຍຢາກໃຫ້ມີຄວາມຄິດຄວາມເຫັນອອກມາມື້ນີ້ ຂ້ອຍກັບລາວເປັນໝູ່ກັນເນາະ ແຕ່ກ່ອນເປັນໝູ່ກັນ ດຽວນີ້ກໍເປັນໝູ່ຢູ່ ແຕ່ວ່າຈັກລາວຊິນັບເຮົາເປັນໝູ່ຈັກຫຼືບໍ່ຫັ້ນນະ ເພາະວ່າລາວກໍເປັນຄົນມີຊື່ສຽງທາງດ້ານຢູທູບ ເປັນຄົນມີຊື່ສຽງທາງດ້ານຢູທູບ ແລ້ວກໍລາວກໍມີ ລາວໂດ່ງດັງທາງຢູທູບເນາະ ອັນນີ້ກໍບໍ່ວ່າກັນເນາະ. ຄລິບທີ່ລາວມາຫາຂ້ອຍຢູ່ປະເທດໄທກະບໍ່ມີຫຍັງຫຼາຍເນາະ ກະໄດ້ຄົບກັນປະມານ ໄດ້ເດີນສາຍຄລິບຫັ້ນນະ ກະປະມານສາມສີ່ຄລິບ ຫຼືວ່າຫ້າຄລິບເນາະ ກະບໍ່ມີຫຍັງຫຼາຍ ກະມີຄວາມສະໜຸກສະໜານກັນເກີດຂຶ້ນເນາະ ແລ້ວກະການຖ່າຍຄລິບກະມີຄວາມສຸກເນາະ ຢູ່ກັບລາວມີຄວາມສຸກ ເພາະວ່າລາວເປັນຄົນສາຍບັນເທີງ ສາຍບັນເທີງ ແລ້ວກະສາຍຕະຫຼົກກະໄດ້ເນາະ. ຊ້ຳລາວຊິໄດ້ໄປຢູ່ຈຸດທີ່ເປັນຢູທູບເບີກະບໍ່ທຳມະດາເດ້ ກະບໍ່ທຳມະດາ. ຈົນລາວໄດ້ໂດ່ງດັງ ຈົນລາວໄດ້ມີເງິນມີຄຳ ຈົນລາວໄດ້ຊື້ລົດຊື້ລາງ ອັນນີ້ກະຍ້ອງຍໍສັນລະເສີນ. ແຕ່ລາວໄປເຮັດກັບຢູທູບເບີດ້ວຍກັນນີ້ແຫຼະ ຂ້ອຍອຸກແຮງເນາະ ຂ້ອຍອຸກແຮງທີ່ວ່າລາວເຮັດແບບນີ້ ແລ້ວກະບໍ່ໄດ້ອອກມາຂໍໂທດ ແລະ ບໍ່ໄດ້ອອກມາຊີ້ແຈງ ເພາະວ່າຂ້ອຍເປັນຄົນລາວຄົນໜຶ່ງ ຂ້ອຍເປັນໝູ່ຄົນໜຶ່ງທີ່ຢາກໃຫ້ລາວອອກໄປຍອມສາລະພາບ ເລື່ອງຈິງບໍ່ ຫຼືວ່າບໍ່ແມ່ນເລື່ອງຈິງນີ້ນະ. ເພາະວ່າມັນມີຫຼັກຖານໝັ້ນ ແລ້ວກະຢູທູບເບີລາວເຮົາອອກມາ ເຂົາກໍມາລາວແລ້ວເນາະ ເຂົາກໍຊິໄດ້ມາລາວ ມາແຈ້ງຄະດີຄວາມເລື່ອງບ່າວນ້ອຍປາກເຊກັບຢູທູບເບີທີ່ໄດ້ລິຂະສິດທຸກໆຄົນ ບໍ່ວ່າຈະເປັນບ່າວໂບ້ ບ່າວອະໄລຕ່າງໆ ແລ້ວກະເສຍຄວາມຮູ້ສຶກຈາກ ອັນນ່າ ລຳມາບ່າວລາວເນາະ. ມື້ນີ້ຂ້ອຍອອກມາເຮັດຢູທູບກ່ຽວກັບບ່າວນ້ອຍປາກເຊ. ເປັນຫຍັງຂ້ອຍຈັ່ງບໍ່ຢາກເຮັດ? ຍ້ອນວ່າຂ້ອຍບໍ່ຢາກຊ້ຳເຕີມກັນ ເປັນໝູ່ກັນກໍບໍ່ຢາກຊ້ຳເຕີມກັນ ແລະ ບໍ່ຢາກ ຂ້ອຍຂໍຖ່າຍຄລິບ ຄລິບດຽວນີ້ແຫຼະ ເວົ້າເລື່ອງບ່າວນ້ອຍປາກເຊ ເພາະວ່າຂ້ອຍຢາກໃຫ້ລາວອອກມາຊີ້ແຈງຊະ ໃຫ້ມັນປອດໂປ່ງໃສ ໃຫ້ມັນຕີຄະດີຄວາມອອກ ເພາະວ່າຄະດີນີ້ມັນ ຄະດີສູງນີ້ມັນຊິກາຍ ມັນຊິລົດລົງ. ຢາກໃຫ້ລາວລົດຊະ ຢາກໃຫ້ລາວອອກມາຊີ້ແຈງຊະ ເພາະວ່າເລື່ອງນີ້ມັນໄປໃສບໍ່ໄດ້ໃດ໋. ມັນໄປໃສບໍ່ໄດ້ ເພາະວ່າຄັນເຂົາແຈ້ງຈັບແລ້ວມັນຍາກ ມັນຍາກ ເຮົາຊິໄປຢູ່ແບບຫຼົບໆລີ້ໆນີ້ມັນບໍ່ໄດ້. ຢູທູບເບີລາວເຮົານີ້ອອກມາແລ້ວ ດຽວນີ້ອອກມາຮອດລາວ ປະເທດລາວແລ້ວ ປະເທດລາວແລ້ວ ເຂົາມາຊອກໂຕຫາບ່າວນ້ອຍປາກເຊເນາະ ເຂົາມາຊອກໂຕຫາບ່າວນ້ອຍປາກເຊວ່າຢູ່ໃສແທ້ເນາະ. ເພາະວ່າດຽວນີ້ເຂົາກໍນຳອີ່ຫຼີດອກ ນຳເອົາຈົນໄດ້ ນຳຫາບ່າວນ້ອຍຈົນໄດ້ ວ່າບ່າວນ້ອຍປາກເຊນີ້ຊິແກ້ໄຂແບບໃດ ກັບທີ່ວ່າມີຫຼັກຖານຄົບເນາະ. ຂ້ອຍກໍບໍ່ຄິດວ່າຢູທູບເບີລາວຢູ່ໄທ ເຂົາຊິມາລາວ ມາແຈ້ງຄວາມຢູ່ລາວ ເຂົາມາແທ້ເນາະ ເຂົາມາແທ້ ເພາະວ່າເຂົາຊິມາແຈ້ງຄວາມຢູ່ລາວເຮົາ ຄະດີນີ້ມັນຊິຫຼຸດລົງຈາກບ່າວນ້ອຍປາກເຊບໍ່ ຫຼືວ່າຄະດີນີ້ບ່າວນ້ອຍປາກເຊຊິຫຼຸດພົ້ນບໍ່ ທຸກຄົນ ຂໍຄວາມຄິດເຫັນ ຄົນລະໜຶ່ງຄິດເຫັນວ່າ ບ່າວນ້ອຍປາກເຊນີ້ຊິຫວິດບໍ່ ຊິຫວິດຄະດີນີ້ບໍ່ ຫຼືວ່າຊິແບບຍັງຊິຄ້າງຄາກັບຄະດີນີ້ຢູ່. ຂ້ອຍນີ້ ຕາມຂ້ອຍຄິດນີ້ ຄັນວ່າຍັງມີຫຼັກຖານເລີຍຢູ່ນີ້ບໍ່ຫວິດ ນ້ອຍປາກເຊນີ້ບໍ່ຫວິດ ເພາະວ່າຫຼັກຖານນີ້ມັນມີຫຼັກຖານ ຄືລຳມາບ່າວລາວນີ້ ນີ້ແຫຼະຫຼັກຖານໂຕປັນຫາຂອງນ້ອຍປາກເຊບໍ່ຫວິດ ກໍຄືລຳມາບ່າວລາວ ຫຼັກຖານມັດຈຳເລີຍ ຫຼັກຖານໜັກແໜ້ນ ແລ້ວກໍມີຫຼັກຖານການໂອນຄັກແນ່ເນາະ. ບ່າວສົງກໍຊິບໍ່ໄດ້ເອົາຂຶ້ນດອກ ເພາະວ່ານ້ອຍປາກເຊກໍຄືຊິຮູ້ດີວ່າ ອັນນັ້ນເນາະ ວ່າຫຼັກຖານຂອງເຂົານີ້ໝັ້ນໃຈ. ຖ້າປົກກະຕິແລ້ວ ຄັນຂ້ອຍນີ້ ຄັນເປັນບ່າວນ້ອຍປາກເຊຫັ້ນນະ ຂ້ອຍເຫັນຄລິບແນວນີ້ນີ້ ຂ້ອຍຊິເອົາມາອອກຊີ້ແຈງເລີຍ ວ່າຂ້ອຍບໍ່ແມ່ນຂ້ອຍເຮັດ ວ່າຢູທູບເບີຂອງລຳມາບ່າວລາວນີ້ຖືກແຮັກໄປແລ້ວ ຖືກແຮັກໄປແລ້ວ. ບາດນີ້ຢູທູບເບີລາວເຮົານີ້ຢາກຮູ້ຄວາມຈິງວ່າໃຜແຮັກໄປ ໃຜແຮັກໄປ ຄັນແຮັກໄປໃຫ້ບອກແດ່ວ່າແມ່ນໃຜແຮັກໄປ. ກໍຄືມັນຫຼັກຖານ ກໍຄືຫຼັກຖານນີ້ກໍຄືວ່າ ລຳມາບ່າວລາວ ໃຫ້ນ້ອຍປາກເຊຕັ້ງຢູທູບໃຫ້ ຖືວ່າຜ່ານກົດເກນແລ້ວ ໄດ້ເງິນ 100 ຫຼຽນແລ້ວ ແຕ່ລຳມາບ່າວລາວໄປໄທ ໄປໄທກໍເລີຍຊິເຂົ້າບັນຊີຂອງລຳມາບ່າວລາວເລີຍບໍ່ໄດ້ ບໍ່ໄດ້ ແລ້ວກໍເລີຍຖືກແຮັກ ກໍເລີຍເຊົາ. ບ່າວນ້ອຍວ່າເຂົາແຮັກໄປແລ້ວ ແຮັກໄປແລ້ວຈັ່ງຊັ້ນ ກໍເລີຍໂທສືບນີ້ແຫຼະເນາະ ໂທຖາມສືບວ່າ ຖືກແຮັກໄປເປັນຫຍັງ?